ດົນແລ້ວເນາະ. ຮະ? ບໍ່ດີ ວ່າດົນແລ້ວບໍ່ໄດ້ເຫັນບໍ່ດີ. ດົນແລ້ວບໍ່? ໂດຍ. ດົນສ່ຳໃດແລະ? ໂດຍ. ໂອ້ ເຮັດສອງຫ້ອງ. ເຮັດສອງຫ້ອງພຸ້ນ. ໂດຍ. ຄືເອົາຫຼາຍຫ້ອງແທ້? ເອົາຫ້ອງດຽວກໍພໍແລ້ວ. ອັນນີ້ນະ ຫົກທໍ່. ອ້າວ ໂອ້ຍ ເລິກດີລໍໄດ໋ພີ່ນ້ອງເອີຍ. ຄືບໍ່ຄືຫຍັງອັນນີ້? ບໍ່ໄດ້ ແຕ່ນ້ອຍເດ້. ກັບໃຜເກາະ? ກັບອ້າຍຂ້ອຍ. ອ້າຍເຈົ້າຄົນໃດ? ຜູ້ຊາຍ. ຢູ່ໃສ? ບໍ່ດີ ຢູ່ ເງິນໄວ້ໃຫ້ເຈົ້າເດີ. ໂດຍ. ແລະຄັນເຈົ້າຢາກຊື້ກໍໃຫ້ພໍ່ເຈົ້າພາໄປຊື້ເອົາ ມາປູເສື່ອປູຫຍັງນີ້. ແລະຄັນບໍ່ຢາກຊື້ກໍແລ້ວແຕ່ ຢາກໄປຊື້ແນວອື່ນກໍແລ້ວແຕ່ເດີ. ເອົາ ລ້ານໜຶ່ງ. ພີ່ນ້ອງ ກາບທັກທາຍເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ຍາມບັນຍາກາດຕອນບ່າຍໆນະພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຕອນນີ້ບ່າວລີເນາະ ມາຢູ່ບ້ານແກ້ງຫຼວງພີ່ນ້ອງເອີຍ ເມືອງເຊໂປນ ແຂວງສະຫວັນນະເຂດເນາະ. ບ່າວລີເຂົ້າມາຫານາງປູນາເພິ່ນພີ່ນ້ອງເອີຍເນາະ. ມີຜູ້ໃຫຍ່ໃຈດີ ຫຼືວ່າຜູ້ໃຫຍ່ໃຈບຸນເພິ່ນຝາກເງິນມາໃຫ້ທາງນ້ອງປູນາເຮົາແດ່ວ່າຊັ້ນເນາະ 1 ລ້ານກີບພີ່ນ້ອງເອີຍເນາະ ຫຼືວ່າເປັນເງິນໄທກໍເກືອບໆ 2,000 ບາດພຸ້ນໃດ໋ພີ່ນ້ອງເອີຍເນາະ. ເພິ່ນຝາກເງິນມາໃຫ້ບ່າວລີຊື້ເສື່ອ ບໍ່ແມ່ນເສື່ອດອກ ເປັນສາດ ສາດຂັດມັນຫັ້ນນະ ສາດປູພື້ນວ່າຊັ້ນ. ບໍ່ຮູ້ວ່າມີຫຼືບໍ່ເນາະພີ່ນ້ອງເນາະ. ຖ້າວ່າມີຫຼືບໍ່ມີກະ ແມ່ນຢູ່ບໍ່ ໂຕໃດເດ້ບາດທີນີ້. ຖ້າມີຫຼືບໍ່ມີກະດຽວບ່າວລີຊິອັນນັ້ນ ຊິໃຫ້ພໍ່ເພິ່ນໄປຊື້ເອົາ ຊິເອົາເງິນໄວ້ໃຫ້ເພິ່ນ ເພາະວ່າບໍ່ຮູ້ວ່າເພິ່ນມັກແບບໃດຈັ່ງໃດຫັ້ນນະ. ຊິຊື້ມາໃຫ້ເລີຍ ເພາະຢ້ານວ່າມັນ ຢ້ານມັນບໍ່ຖືກອົກຖືກໃຈນ້ອງເພິ່ນ ກໍເລີຍຊິເອົາເງິນມາໃຫ້ເພິ່ນ ແລ້ວກໍຊິໃຫ້ເພິ່ນໄປຊື້ເອົາເອງເພິ່ນເລີຍເນາະພີ່ນ້ອງເນາະ. ເປັນແມ່ໃຈດີ ເພິ່ນຢູ່ທາງຕ່າງປະເທດ ເພິ່ນເປັນຄົນລາວເຮົານີ້ແຫຼະວ່າຊັ້ນເນາະ. ດຽວໄປຫານ້ອງເພິ່ນນຳກັນ ເຫັນຢູ່ເຮືອນຢູ່ພີ່ນ້ອງເອີຍເນາະ. ເດີນທາງມາຄົນດຽວ ມື້ນີ້ກໍໄດ້ພີ່ນ້ອງເອີຍເນາະ ຄົນດຽວດຽວດາຍ ປຶບປັບ ປຶບປັບ ປຶບປັບ. ມາເບິ່ງກ່ອນ ບໍ່ໄດ້ມາຫານ້ອງມາແຕ່ດົນໆແລ້ວເດ້ນີ້ພີ່ນ້ອງເອີຍເນາະ. ເບິ່ງກ່ອນ ເປັນຈັ່ງໃດນ້ອງປູນາເຮົານີ້. ຟຶບ ກຳລັງຊິເຮັດຫ້ອງນ້ຳບໍ່ນະ? ໂດຍ. ສະບາຍດີເດີພໍ່ເດີ. ໂດຍ ສະບາຍດີເດີ. ໂອເຄ ໂອເຄ ເຮັດຫ້ອງນ້ຳບໍ່ນີ້ນາງ? ສະບາຍດີ. ດົນແລ້ວເນາະ. ຮະ? ບໍ່ດີ ວ່າດົນແລ້ວບໍ່ໄດ້ເຫັນບໍ່ດີ. ດົນແລ້ວບໍ່? ໂດຍ. ດົນສ່ຳໃດແລະ? ນີ້ໄມກ່ອນ ນີ້ໄມກ່ອນ. ເຈົ້າຊິເຮັດຫ້ອງນ້ຳບໍ່ນີ້ລະ? ໂດຍ. ໄປມາຫານ້ອງເພິ່ນແຕ່ເຫິງນະພີ່ນ້ອງເອີຍ. ໂອ້ ຄັກແລ້ວ. ໃຜເຮັດໃຫ້ອັນນີ້ລະ? ນີ້ບໍ່ ຊ່າງວ່າອ້າຍກອກເຂົາໄດ້ແຕ່ຕັ້ງອັນນີ້ຊື່ໆ. ຮະ? ບໍ່ ໃຜຊື້ມາໃຫ້ເຈົ້ານີ້? ພໍ່ສັ່ງ ເງິນບ່າວລາວ ງົບບ່າວລາວມາໃຫ້ນັ້ນແຫຼະ. ເງິນບ່າວລາວເອົາໃຫ້. ໂດຍ ແລ້ວກໍໃຫ້ພໍ່ສັ່ງເອງວ່າ ພໍ່ບໍ່ເປັນສັ່ງ ແລ້ວກໍສັ່ງໂຕນີ້ເລີຍ. ເອົ້າ ມັນຄືເປັນບລັອກແບບໃດ? ກະລຸຍກະລຸຍ ບລັອກຫວຽດອອກໃໝ່. ບລັອກຫວຽດ. ໂດຍ. ບລັອກຫວຽດອອກໃໝ່. ໜັກ. ກ້ອນໜຶ່ງ 8,000. ກ້ອນໜຶ່ງ 8,000 ພຸ້ນ. ໂດຍ. ໂອ້ ຄັກແລ້ວພີ່ນ້ອງເອີຍເນາະ. ໃຜຊິເຮັດບາດນີ້ ອັນນີ້ຫ້ອງນ້ຳເຈົ້ານີ້ລູກ? ຊ່າງເຮັດເຮືອນເອື້ອຍນ້ຳນັ້ນແຫຼະ. ອໍ ລາວຊິມາເຮັດໃຫ້ເຈົ້ານີ້ບາດນີ້. ໂດຍ. ໂອ້ ເຮັດສອງຫ້ອງ. ເຮັດສອງຫ້ອງພຸ້ນ. ໂດຍ. ຄືເອົາຫຼາຍຫ້ອງແທ້? ເອົາຫ້ອງດຽວກໍພໍແລ້ວ. ເອົາສອງແຫຼະ ຈະອາບແດ່. ນີ້ ເບິ່ງ ໃຜເປັນຄົນຂຸດນີ້? ປໍ ເລິກອີ່ຫຼີ. ໂອ້ ໃຜຂຸດອັນນີ້? ຈ້າງເອົາ. ປາ ຈັກທໍ່ນີ້ນະ? ຫົກທໍ່. ອ້າວ ໂອ້ຍ ເລິກດີລໍໄດ໋ພີ່ນ້ອງເອີຍ. ຫົກທໍ່. ໂດຍ. ປິດໄວ້ ປິດໄວ້. ໂອ້ ເດັກນ້ອຍຕົກລົງລຽບຮ້ອຍແລ້ວໄດ໋ນີ້ຫາ. ຫານະ ທັບໄວ້ເດີ ໂດຍ ທັບໄວ້ດິນຫາ. ນີ້. ໂອ້ ເລິກດີລໍອັນນີ້. ອ້າວ ໂອ້ຍ ຄືວ່າແລ້ວ ປົກກະຕິມັນກໍຫົກ ເຮືອນບ່າວລີກໍຫົກທໍ່ ແຕ່ວ່າເຮັດເປັນສອງອັນຮຽງກັນຫັ້ນນະ. ອັນນີ້ເພິ່ນເຮັດອັນດຽວອັນນີ້. ຢູ່ນີ້ໄດ້ແຕ່ເຮັດອັນດຽວ. ເຮັດອັນດຽວຍາວເລີຍບໍ່? ໂດຍ. ຄັກຢູ່. ບໍ່ໄດ້ໄປໂຮງຮຽນບໍ່? ບໍ່ ມື້ນີ້ອາຈານວ່າຄາວຽກ. ບໍ່? ໂດຍ. ເອົາ ພີ່ນ້ອງເອີຍ ຖ້າອາຈານຢູ່ເຮືອນບໍ່? ຢູ່ເຮືອນແຫຼະ. ຢູ່ເຮືອນບໍ່? ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ໄປ ຂຶ້ນໄປເຮືອນເຈົ້າໜ້ອຍໜຶ່ງໄປ. ໄດ້ຕູ້ໃໝ່ແລ້ວ. ຮະ? ໄດ້ຕູ້ໃໝ່ແລ້ວ. ເຈົ້ານະ? ໂດຍ. ເອີ ຄັກແລ້ວ ໄດ້ຕູ້ໃໝ່ບໍ່? ໂດຍ. ມີແນວໃສ່ແລ້ວບໍ່? ໃສ່ແລ້ວເສື້ອ. ເອົາຫຍັງໃສ່ຕູ້ໃໝ່? ໃຜໃສ່ນະ? ເອົາເສື້ອໃສ່ ສາວທິດເດ້. ເອີ ສາວລອຍຂ້ອຍ. ບໍ່ໄດ້ໄປເຮັດວຽກບໍ່ຊະ? ບໍ່ມີວຽກ. ເມືອແຕ່ຂາຍກ້ວຍ. ເອີ ໂອເຄ ໂອເຄ. ຂ້ອຍກໍເມືອແຕ່ຂາຍກ້ວຍຄືກັນ. ເອີ ໂອເຄ ມາ ມາ ມາ. ແບກກ້ວຍຈົນໜັກແລ້ວ. ໂອເຄ ມາ ປຶບ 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 ປຶບ. ນີ້ແຫຼະ. ເບິ່ງ ຂໍອະນຸຍາດເດີ ຕູ້ໃໝ່ໄວ້ໃນພຸ້ນເລີຍບໍ່ນະ? ໂດຍ. ໂອ້ ຕູ້ໃໝ່ເລີຍ. ໂອ້ ກັນເລີຍ. ຄັກແລ້ວ. ຕູ້ພໍ່ຊຽງເຈົ້າບໍ່ອັນນີ້? ໂດຍ. ຕິດໄວ້ນີ້ເລີຍ ພີ່ນ້ອງເນາະ. ແມ່ແສງຊື້ໃຫ້. ໂອ້ ຮ້ອນແທ້ ຂຶ້ນມາເທິງພີ້ບັດນີ້. ຮ້ອນແຫຼະ ຄັນເຮັດໂມເດີນແຮງຮ້ອນ. ເຮັດໂມເດີນແຮງຮ້ອນບໍ່? ໂດຍ. ເຮັດນັ້ນຮູບໃຜນັ້ນລະ? ຮູບຂ້ອຍກັບອ້າຍຂ້ອຍ. ອັນນີ້ໃດ? ໂດຍ. ແມ່ນບໍ່ນີ້? ແມ່ນ. ຄືບໍ່ເຫັນ ຄືບໍ່ຄືຫຍັງອັນນີ້? ບໍ່ເດີ ແຕ່ນ້ອຍເດ້. ເອີ ກັບໃຜເກາະ? ກັບອ້າຍຂ້ອຍ. ອ້າຍເຈົ້າຄົນໃດ? ຜູ້ຊາຍ. ຢູ່ໃສ? ບໍ່ດີ ຢູ່ ແຕ່ຕອນຍັງນ້ອຍ. ເອົາ ອ້າຍຄືບໍ່ເຄີຍເຫັນອ້າຍເຈົ້າ? ບໍ່ເຄີຍເຫັນແຫຼະ ໂຕນີ້ຈ່ອຍໆ ແຕ່ນ້ອຍຍັງອຸ່ນໆຢູ່. ໂອ້ ແຕ່ອັນນີ້ເຈົ້າມີແລ້ວບໍ່ນະ ອັນໃນປູນີ້? ປູຫຍັງ? ມີຢູ່. ມີແຕ່ພໍ່ຊຽງຊື້ມາໃຫ້ນັ້ນແຫຼະ. ແບບໃດອັນໃນປູນະ? ມີແຕ່ເປັນສາດນັ້ນນີ້ບໍ່? ໂດຍ. ສາວຈັນເຂົາກໍ່ແລ້ວຢູ່ລຸ່ມ. ລາວເຮັດຫຍັງຫັ້ນນະ? ເພິ່ນກໍ່ແລ້ວຢູ່ລຸ່ມເຮືອນເພິ່ນ. ເຮືອນສາວຈັນນະ? ໂດຍ. ເພິ່ນກໍ່ບໍ່ອັນນັ້ນນະ? ໂດຍ. ເອົານັ່ງລົງນີ້ກໍໄດ້ ນັ່ງລົງນີ້ກ່ອນກໍໄດ້ ພີ່ນ້ອງ. ແນວປູອີຫຼ້ານະ ມີແຕ່ເປັນແບບນີ້ບໍ່? ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ແຕ່ວ່າແນວປູເປັນແບບຫຍັງກໍ ເອີ້ນເສື່ອຂັດມັນນະ ເຈົ້າຈັກບໍ່? ມື່ນໆໆນະ. ບໍ່ໄດ້ຈັກ ບໍ່ເຄີຍເຫັນ. ລຸ້ນນັ້ນກໍເຄີຍຢູ່ ເຫັນຢູ່ໂທລະສັບ ຢູ່ເຮືອນໝູ່ໄຊເດ້. ເອີ ມັນເປັນຄ້າຍໆຄືສາດນີ້ນະ ບາງໆ ແລ້ວກໍມາປູນີ້ນະ. ເອີ ບໍ່ທັນມີເຮືອນເຈົ້າເນາະ. ບໍ່ໄດ້ມີ ບໍ່ທັນມີ ມີແຕ່ປູສາດ ແຕ່ປູສາດນີ້ກໍໄດ້ຢູ່ນີ້. ໂອເຄຢູ່. ໂອ້ຍ ອາກາດຮ້ອນແທ້ ເບິ່ງກັນເດີ ຟັງອ້າຍຊິເວົ້າ. ເອີຍ ມີແມ່ໃຈດີເພິ່ນຝາກເງິນມາໃຫ້ເຈົ້າ. ເດີນາງເດີ ເບິ່ງ ເພິ່ນຝາກເງິນມາໃຫ້ເຈົ້າ ໃຫ້ ຈິງໆ ເພິ່ນຝາກໃຫ້ອ້າຍນັ້ນຊື້ເສື່ອ ຊື້ຄ້າຍໆສາດນີ້ແຫຼະ ແບບມື່ນໆຫັ້ນນະ. ເອີ ເພິ່ນໃຫ້ອ້າຍຊື້ມາໃຫ້ເຈົ້າ ແຕ່ອ້າຍຈັກຊິຊື້ແບບໃດ ຄວາມກວ້າງຄວາມຍາວຈັກຊິສ່ຳໃດຫັ້ນນະ. ເອີ ຈັກແຫຼະ ມີແຕ່ອ້າຍເອົາເງິນໄວ້ໃຫ້ເຈົ້າເດີ. ໂດຍ ແລະຄັນເຈົ້າຢາກຊື້ກໍໃຫ້ພໍ່ເຈົ້າພາໄປຊື້ເອົາ ມາປູເສື່ອປູຫຍັງນີ້. ແລະຄັນບໍ່ຢາກຊື້ກໍແລ້ວແຕ່ ຢາກໄປຊື້ແນວອື່ນກໍແລ້ວແຕ່ເດີ. ເອົາ ລ້ານໜຶ່ງ ເອົາ ເຈົ້ານັບເບິ່ງກ່ອນດູ ນັບເບິ່ງກ່ອນ. ແນ່ນອນ. ບໍ່ ອ້າຍບໍ່ທັນນັບໃດ. ນັບເບິ່ງ ນັບເບິ່ງ ນັບຖືກຢູ່ບໍ່? ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ແມ່ນບໍ່? ແມ່ນ. ໂອເຄ 10 ຜິດໄດ້ 10 10 10 10. ກິນເຂົ້າກິນນ້ຳແລ້ວບໍ່ບັດນີ້? ໂອເຄ ກິນໃຫ້ກໍມານີ້ອ້າຍ. ໂດຍ. ກິນຢູ່ບ້ານດົງແລ້ວກໍຫາກັນມາ. ອັນວ່າຍັງບໍ່ທັນກິນປີ້ງອັນນັ້ນປາ. ບໍ່ ບໍ່ ບໍ່ຍາກນຳເຮົາກໍຢ່າ. ໄດ້ແລ້ວ ໄດ້ແລ້ວ ຂອບໃຈ. ໃຫ້ພໍ່ມາຊື້ແຫຼະ. ຮະ? ວ່າໃຫ້ພໍ່ຊື້ແຫຼະ. ແລ້ວແຕ່ ແລ້ວແຕ່. ອັນນີ້ນະອ້າຍ ດຽວມານີ້ກ່ອນ. ຜູ້ໃຫຍ່ເພິ່ນຝາກເງິນມາໃຫ້ ເພິ່ນຍັງໃຫ້ຊື້ອັນ ຊື້ສາດແບບນີ້ນະ ແຕ່ແບບມື່ນໆຫັ້ນນະ ຈັກຢູ່ລະວະ? ໂດຍ ຮູ້ຈັກ. ເພິ່ນຍັງໃຫ້ຊື້ມາປູ ແຕ່ເຮົາວ່າຊິຊື້ມາໃຫ້ແລ້ວ ຈັກຊິຊື້ແນວໃດ. ໂດຍ. ອ້າຍໄປຊື້ມາໃຊ້ເດີ. ໂດຍ. ຫຼືວ່າບໍ່ ມັນຈຳເປັນຢູ່ບໍ່ລະ? ຫຼືຄັນບໍ່ຈຳເປັນກໍໄວ້ຊື້ແນວອື່ນກໍໄດ້ ແລ້ວແຕ່. ຈຳເປັນຢູ່ອັນນີ້ນະ. ຫຼືວ່າຢາກຊື້ເອົາແຕ່ສາດມານີ້ກໍໄດ້. ໂດຍ. ເພິ່ນວ່າເຫັນວ່າມັນຄືບໍ່ມີຫຍັງປູນະ ເຮືອນເຈົ້າຫັ້ນນະ ມັນໂລ່ງໆວ່າຊັ້ນນະ. ໂດຍ. ຊື້ອັນນັ້ນກໍໄດ້ນະ. ຮະ? ແບບບໍ່ແມ່ນແບບສາດນີ້ເລີຍນະ ມັນຕິດເລີຍເດ້. ອັນນັ້ນນະ ມັນຕິດເລີຍນະ ມັນຕິດກັບແປ້ນເລີຍ ບາງໆ ນຽນໆໄປເລີຍເດ້. ແຕ່ວ່າເພິ່ນໃຫ້ອ້າຍຫັ້ນແຫຼະຊື້ມາ ແຕ່ວ່າຈັກຊິຊື້ສີຫຍັງມາໃຫ້ ຈັກຊິເອົາຄວາມກວ້າງຄວາມຍາວສ່ຳໃດ. ສີຫຍັງກໍໄດ້. ແລ້ວໃຫ້ພໍ່ ຄວາມກວ້າງໄປທັງທີ່ກໍ 6 ແມັດ. ແລ້ວຍາວໄປພຸ້ນ 5 ແມັດ. ແບບວ່າຊື້ ຄືນ້ອງເວົ້ານະ. ບໍ່ເປັນ. ແທກລາຍລະອຽດສ່ຳໃດກໍມີຫ້ອງນ້ອງປູນາຍ. ແມ່ນ ກໍເບິ່ງເອົາແລ້ວ ອ້າຍເຫັນວ່າແນວໃດກໍໄປເລືອກເອົາ ຫຼືວ່າບໍ່ທັນຢາກຊື້ກໍແລ້ວແຕ່ ຕົວນີ້ກໍໄດ້ ບໍ່ເປັນຫຍັງ. ຄັນວ່າ ຫຼືວ່າຊິຊື້ແຕ່ສາດມາປູກໍໄດ້ ແລ້ວແຕ່ ແລ້ວແຕ່ໃຈ. ເອົາໂລດນະ. ຫຼືວ່າຊິຊື້ເອົາເປັນສາດແບບນີ້ມາກໍໄດ້ ແບບນີ້ມັນກໍ ເບິ່ງ ອ້າຍຊິໃຫ້ທາງຊ່າງເພິ່ນມາກ່ອນ ໃຫ້ລາວແທກເປັນຫ້ອງ ເປັນຫ້ອງ. ວ່າແລ້ວແລ້ວບໍ່ເຮືອນນີ້ນຳ ທາງຫ້ອງນ້ອງປູນຳ. ໂດຍ. ແທກໄວ້ ແທກໄວ້ ບັດນີ້ຈົດໄວ້ລະໄປຊື້. ໂດຍ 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 ໂດຍ. ມັນຊິພໍຫຼືບໍ່ພໍກໍບໍ່ຈັກລະ. ໂດຍ ໄປເລືອກ ບໍ່ເປັນຫຍັງ ໄປເລືອກເອົາໄປ ແຕ່ກໍໜ້າຊິພໍຢູ່ດອກ ມັນບໍ່ໜ້າແພງປານໃດດອກ ໂດຍ ເສື້ອນັ້ນນະ. ເຮືອນໃນນ້ຳເພິ່ນຕິດບານຢູ່ລະ. ໂດຍ. ອ້າຍກໍໄປຢ້ຽມແຕ່ວານ ມື້ນີ້ບໍ່ໄດ້ໄປ ມື້ນີ້ກຳລັງຕິດບານປະຕູຢູ່ ກຳລັງໃສ່ຢູ່ຫັ້ນກໍໄດ້. ເຫັນຊ່າງ ຊ່າງເມືອແລ້ວ ຊ່າງຢູ່ພຸ້ນແລ້ວເຮັດຫ້ອງນ້ຳ. ເພິ່ນແລ້ວເຮືອນຫ້ອງນ້ຳແລ້ວຊິມາພີ້ບໍ່? ມາພີ້ເລີຍບໍ່? ໂດຍ. ແບບວ່າຕັ້ງເສົາຫັ້ນກໍຊ່າງຄົນໃນບ້ານນີ້ ແຕ່ລາວບໍ່ຢາກເຂົ້າກ້ອງຫັ້ນນະ. ເອົ້າ ກໍເລີຍລາວຍອມ ລາວວ່າຂອບອ້າຍວ່າ ບໍ່ໄດ້ແລ້ວ ຍອມແລ້ວວ່າ. ແບບວ່າບອກທາງເບົາຊຽງເພິ່ນ ຜູ້ດຳເນີນການນັ້ນກະ ລາວວ່າ ໂອ້ຍ ບໍ່ໄດ້ເຂົ້າກ້ອງ ບໍ່ໄດ້ແລ້ວ. ມັນບໍ່ໄດ້ແລ້ວ ໂຕນັ້ນບໍ່ໄດ້. ໃຜແນ່ ພໍ່ຊຽງບໍ່ໄດ້ຊື້. ລາວຊື້ປູນ ຄິດວ່າແລ້ວແຫຼະ ກັບມາແຕ່ບ້ານນະ ບັດລາວມາຍັງຄືເກົ່າຢູ່ ລາວວ່າ. ລາວກໍງົງຢູ່. ມັນເຮັດນຳຊຸມເຮົາ ມັນຕ້ອງໄດ້ເຂົ້າກ້ອງ ແມ່ນແຫຼະ ໄປເຮັດໄດ້ຊະ ບໍ່ເຂົ້າບໍ່ໄດ້ອີກເນາະ. ໂດຍ. ແລ້ວອ້າຍໃຫ້ເຂົ້າຕັ້ງເສົາຫັ້ນ ປະມານຕອນທ່ຽງນັ້ນແຫຼະ ເຂົາຕັ້ງ ເຂົາຂຸດ. ອ້າຍໃຫ້ຄ່າແຮງງານເຂົາ 200,000 ນ້ຳໃຈຂອງອ້າຍ. ໂດຍ ໂດຍ. ແຕ່ເຂົາໄດ້ເອົາ. ໂດຍ. ເຂົາຂອບວ່າ ບໍ່ແມ່ນວ່າຜິດເຈົ້າອ້າຍເອີຍ ລາວວ່າ ຜິດເຮົາເອງ ແບບເຮົາບໍ່ຢາກເຂົ້າກ້ອງ. ຊ່າງເວົ້າແທ້ເນາະ. ໂດຍ. ນັ້ນແຫຼະ. ກໍຢ່າດອກ ມັນສ່ວນໂຕເພິ່ນນັ້ນນະ ບໍ່ມີບັນຫາ. ບໍ່ຢາກໂດ່ງດັງບໍ່ ຊ່າງ. ມັນບໍ່ຢາກດັງກໍຢ່າເພິ່ນແຫຼະ. ບາງຄົນເພິ່ນກໍຢ້ານ ກໍບໍ່ເຂົ້າ ກໍບໍ່ເຂົ້າອີ່ຫຼີເດ້. ແມ່ນ. ຈິງໆ ມັນກໍບໍ່ມີຫຍັງດອກ ເຂົ້າ ມັນຊິມີຫຍັງ. ກໍຖ່າຍກ້ອງນີ້ຊື່ໆ. ແບບເພິ່ນນັ້ນເຂົ້າສາສະໜາຄຣິດນະ. ເພິ່ນລະເປັນແບບວ່າ ຢູ່ບ້ານນີ້ກໍມີແຕ່ລາວ ເຮືອນລາວແຫຼະ ເຂົາໄປຮ່ວມໄປຫຍັງ. ຄົນໃນບ້ານ ແບບວ່າຜູ້ໃດເຂົ້ານຳສາສະໜາຜູ້ນັ້ນລະ ຖືວ່າໄປຮ່ວມເຮືອນເຂົາແຫຼະ. ເພິ່ນກໍເລີຍບໍ່ຢາກວ່າໃຫ້ທົ່ວປະເທດເຫັນນະ ລາວບໍ່ໄດ້ຖືສາສະໜາຄືເຮົາ ສາສະໜາຜີ. ຢ່າແລ້ວ ຢ່າແລ້ວ ເລື່ອງສ່ວນໂຕເພິ່ນດອກ ບໍ່ກ່ຽວກັນດອກ. ແມ່ນ. ກໍຢ່າເພິ່ນ. ຕອນນັ້ນກໍໄດ້. ໂອ້ ໃນເຮືອນລາວ ແມ່ນ. ຫຼັງສີແດງ. ເຮັດເອງຄືກັນນະ. ນ້ອງ ອັນເຈົ້າຊວນບໍ່? ພໍ່ເອື້ອຍຈັນ ພໍ່ນ້ອງຈັນນີ້ແຫຼະ. ໂອ້ ນ້ອງຊາຍເພິ່ນ ເປັນຊ່າງຄືກັນເນາະ ນັ້ນກໍເນາະ. ໂອ້ ຊ່າງຄືກັນ ຊ່າງຕໍ່ຊ່າງ. ແມ່ນ. ເພິ່ນເຮັດຜູ້ຊາຍສີ່ຄົນ. ເຮືອນລາວ ແຕ່ລາວເຮັດຜູ້ດຽວອີກ ຄືອັນນັ້ນ ພໍ່ ເຮືອນໂຕເຈົ້າເວົ້າ ເຈົ້າຊວນອ້າຍໄປຕອນນັ້ນບໍ່? ໂດຍ ແມ່ນບໍ່? ແຕ່ວ່າມີບໍ່ ອັນ ສາວບໍ່? ເຮືອນຫຼັງນັ້ນລະວ່າ ອັນເຈົ້າເວົ້າຫັ້ນວ່າຜູ້ສາວງາມໆ ເຈົ້າເວົ້າສູ່ອ້າຍຟັງຫັ້ນບໍ່? ໂດຍ. ສາວງາມປະຈຳບ້ານ ວ່າຊວນເບົາລີໄປຖ່າຍຄລິບຢູ່ວ່າຊັ້ນ. ເອົ້າ ເພິ່ນກໍເວົ້າອີ່ຫຼີວ່າໃຜແດ່ງາມກວ່າເອື້ອຍຈັນ. ງາມໝົດ. ເຮົາກໍເວົ້າຫຍອກເທົ່ານັ້ນເດ້. ຊິໄປຖ່າຍຄລິບວ່າໃຜງາມນຳບ້ານ ຊິໄປຖ່າຍໃຫ້ເບິ່ງ. ດຽວນີ້ອັນລາວໄປເຮັດງານຢູ່ດ່ານສາກົນນີ້. ແຕ່ວ່າເຮືອນຫຼັງດ່ານນັ້ນເດ້ ເຮືອນຫຼັງໃຫຍ່ ແບບຈີນເຊົ່າ ດຽວນີ້ກໍເຮັດງານຈີນນະ. ຮັກສາແບບເກັບກວາດເຂົາກໍ່ສ້າງຫັ້ນ. ໂດຍ ໂດຍ ໂດຍ. ເຂົາເຮັດວຽກຢູ່ພຸ້ນ. ໂດຍ. ຜູ້ນ້ອງລ້ຽງງົວ ຜູ້ນ້ອງລ້ຽງງົວ ລ້ຽງງົວ. ອັນເທົ່າໃດບັດນີ້ຊິຈ້າງເພາະເພິ່ນເຮັດຫ້ອງນ້ຳນີ້? 4 ລ້ານ. ແລ້ວເບິດເລີຍບໍ່? ໂດຍ. 4 ລ້ານກີບ. ແຕ່ຈັກແລ້ວລາວຊິເອົານຳເທົ່າໃດກໍບໍ່ຮູ້ຄືກັນ. ເພິ່ນເວົ້ານຳແລ້ວກໍບໍ່ໄດ້ຕົກລົງລາຄາອີກນຳຊ່າງ ໃຫ້ແລຜູ້ເຮັດເຮືອນນ້ອງນຳ ແບບວ່າເຮັດຊ່າງຢູ່ບ້ານນີ້ ອ້າຍຕົກລົງ 4 ລ້ານຈົນສຳເລັດ. ອັນນີ້ໄປຕັ້ງເສົາເລີຍເນາະ. ໂດຍ. ໂດຍ. ເສົາກໍຕັ້ງໃຫ້ແລ້ວເດ້ນີ້ກໍໄດ້. 4 ລ້ານນີ້ມັນ 6,000 ປາຍ ປະມານ 6,500 ໄປ ພີ່ນ້ອງ 6,500 6,600 6,000 ກວ່າບາດ. ກໍທຳມະດາຢູ່. ຢາກໄດ້ສອງຫ້ອງ. ຫ້ອງອາບນ້ຳຫ້ອງໜຶ່ງ ຫ້ອງຖ່າຍຫ້ອງໜຶ່ງ. ແຕ່ຄວາມກວ້າງຫັ້ນ 2 ແມັດ. ໂດຍ ໂດຍ. ຍາວ 3 ແມັດ. ໂດຍ. ໂອເຄ ໂອເຄ ພີ່ນ້ອງ ວັນນີ້ແຫຼະເຈົ້າເຂົ້າໂຮງຮຽນ ອັນມື້ວັນຈັນພຸ້ນແຫຼະບັດນີ້ເນາະ ນ້ອງເນາະ. ເປັນແດ່ແລ້ວບໍ່ນາງ? ເປັນແດ່ແລ້ວ. ເປັນຫຍັງ ພໍເປັນຫຍັງແດ່ແຫຼະ? ກວ່າພໍຮອດວໍວີແຫຼະ. ຮະ? ຕົກກໍ ໂດຍ. ຮອດໂຕຫຍັງເກາະ? ວໍວີ. ວໍວີ. ໂດຍ. ຊື່ນີ້ພໍໄດ້ແລ້ວບໍ່? ຂຽນພໍໄດ້ແລ້ວບໍ່? ໂອ້ ຊື່ສະຫຼະ. ຮະ? ຍັງບໍ່ຮູ້ສະຫຼະ. ຍັງບໍ່ປານໃດບໍ່? ຍັງບໍ່ຮູ້ສະຫຼະປານໃດ. ໂດຍ ບໍ່ໄດ້ເປັນປານໃດ. ຈັກເດືອນແລ້ວເຈົ້າເຂົ້ານີ້? ຫາກໍວ່າຫາກໍເຂົ້າເນາະ. ຫາກໍເຂົ້າ. ທຳມະດາຢູ່ພີ່ນ້ອງເອີຍ. ເອົາ ເຈົ້າກຳເງິນແລ້ວກໍຈັບມາຊິອັນນີ້ໃຫ້ເຈົ້ານົບມືຂອບບຸນຂອບຄຸນເພິ່ນເດີ. ໂດຍ. ຜູ້ໃຫຍ່ໃຈດີເພິ່ນຢູ່ຕ່າງປະເທດ. ບໍ່ເປັນຫຍັງ ກຳກັນກໍໄດ້. ຈັບທຳມະດາກໍໄດ້. ໂອເຄ ມັນຝາກເງິນມາໃຫ້ລ້ານໜຶ່ງ ເນາະ. ຈະເອົາຫົວທັງຫົວຂຶ້ນກໍໄດ້ຊັ້ນນະ. ນີ້ ໂອເຄ ເອົາອອກກໍໄດ້ ຕົວຫົວມັນນີ້ ຈັບຄືກັນກໍໄດ້. ໂອເຄ ໂອເຄ ເອົາ ນົບ. ແມ່ ດຽວເດີ ຟັງອ້າຍຊິເວົ້າ ອ້າຍເວົ້າກ່ອນແປັບໜຶ່ງ. ອັນແມ່ໃຈດີເພິ່ນ ເພິ່ນເປັນຄົນລາວເຮົານີ້ແຫຼະເດີ. ໂດຍ. ແຕ່ວ່າເພິ່ນຢູ່ຕ່າງປະເທດພຸ້ນ ເພິ່ນຝາກເງິນມາໃຫ້ເຈົ້າລ້ານໜຶ່ງ ວ່າຢາກໃຫ້ຊື້ນີ້ແຫຼະ. ໂດຍ. ແຕ່ວ່າກໍພິຈາລະນາເບິ່ງ ວ່າຊິຊື້ສ່ຳໃດ ຫຼືບໍ່ ໂດຍ ຫຼືຊື້ບໍ່ຊື້ກໍແລ້ວແຕ່ ໂດຍ ເດີ. ເອົາ ນົບມືຂອບບຸນຂອບຄຸນເພິ່ນ ເພິ່ນເບິ່ງຢູ່. ຂອບຄຸນເດີ ທາງແມ່ໃຈດີ ຄົນລາວຄືກັນ. ເຈົ້າ. ຕ່າງປະເທດ ຂໍໃຫ້ເພິ່ນຢູ່ດີມີແຮງ ພ້ອມຄອບຄົວເດີ ແລະ ຂໍສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ລວຍໆ ປັງໆ ເດີ. ເງິນທີ່ມອບໃຫ້ນ້ອງປູນາຄັ້ງນີ້ ຂໍໃຫ້ໄດ້ກັບຄືນມາຮ້ອຍເທົ່າພັນເທົ່າເດີ. ສາທຸ. ສາທຸເດີ. ເອົາ ໂອເຄ ບັດນີ້ ຂອບຄຸນ ຂອບຄຸນເດີ ທາງຜູ້ໃຫຍ່ໃຈດີທີ່ຢູ່ຕ່າງປະເທດ ໂດຍ ທີ່ອຸດໜູນນ້ອງປູນາທາງນີ້ ໂດຍ ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ຂ ຂໍໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສາທຸ ສາທຸເນາະ. ເອົາ ແກ່ພໍ່ເຈົ້າໄວ້ບັດນີ້ ໄດ້ນອນເຮືອນໃໝ່ເຮືອນງາມແລ້ວບັດນີ້ເນາະ. ໂດຍ ຈັກມື້ຈັກຄືນໄດ້ນອນນີ້ ຈື່ຢູ່ບໍ່? ດົນແລ້ວ ແຕ່ຄືນ ຊິພໍເດືອນແລ້ວເນາະ. ໂດຍ ຊິພໍເດືອນແລ້ວ ໄດ້ 2 ເດືອນປະມານນັ້ນ ເຫິງເຕີບແລ້ວໜ້ອຍເນາະ. ໂດຍ ແຕ່ບັດເຕັມເງິນກໍໃຊ້ໄດ້ຊອກແລ້ວເດ້. ຮະ? ວ່າບໍ່ຊຽງ ບໍ່ຊຽງເພິ່ນຊື້ໂທລະສັບຕອນຂຶ້ນເຮືອນໃໝ່ຫັ້ນ. ໂອ້ ລາວຕັ້ງເນັດເດືອນໜຶ່ງບໍ່? ໂອ້ ແລ້ວມັນເບິດແລ້ວ. ໂດຍ ກໍເລີຍຕື່ມເອົາເອງອີກ ເດືອນປາຍແລ້ວ ເອົາວ່າຊັ້ນຊະ. ໂດຍ ປະມານນັ້ນແຫຼະ ພີ່ນ້ອງເອີຍ. ຝັນດີບໍ່ນະ? ຝັນດີຢູ່ ຝັນເຫັນເລກເຫັນຫວຍຢູ່ບໍ່? ບໍ່ຈັກແຫຼະ ລືມແລ້ວ ດົນແລ້ວ. ຕອນທຳອິດເຮົາ ໂດຍ ຂຶ້ນນອນ ໂດຍ ຕອນເຮົາຂຶ້ນເຮືອນໃໝ່ຫັ້ນ ບໍ່ກ້າໂທກັນ ແບບວ່າຄວາມຝັນບໍ່ເຄີຍຄິວຫັ້ນນະ. ເຮົາຝັນວ່າໄປລ່າໝູຜູ້ດຽວເຮົາ ໄປລ່າໝູປ່າບໍ່? ໂດຍ ໄດ້ໂຕໜຶ່ງ ໄດ້ໝູໂຕໜຶ່ງບາດນີ້. ໂດຍ ກໍເລີຍອ້ອງເມືອບາດນີ້ ອ້ອງເມືອ ບັດຄິດໃນໃຈວ່າ ປ້າ ເລກຊິອອກຢູ່ບໍ່ວ່າ ຝັນເຫິງແລ້ວ ບໍ່ເຄີຍໄດ້ຝັນຄິວນະ. ນອນຂຶ້ນເຮືອນໃໝ່ ບັດເຮົາແປຜູ້ດຽວເຮົາ ບໍ່ໄດ້ເລກຊິງ ເລກເສືອນີ້ແຫຼະ ຢາກອອກ ກັນວ່າຕາມລ່າ ໂດຍ ໝູນີ້ວ່າ. ໂດຍ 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 ມັນອອກເລກຊິງແທ້ມື້ນັ້ນ. ໂອ້ ບໍ່ໄດ້ຊື້ຊ້ຳ ບໍ່ໄດ້ຊື້ ບໍ່ເຄີຍຊື້ເລກ ເຄີຍມັກ ບໍ່ເຄີຍຫຼິ້ນເລກ ກໍເລີຍບໍ່ໄດ້ຊື້ ບໍ່ເຄີຍຄືກັນຂ້ອຍ. ຄັນວ່າເຄີຍຊື້ນີ້ ຜູ້ເຄີຍຫຼິ້ນເຂົາໃສ່. ໂດຍ ຮຽບຮ້ອຍແລ້ວ ຂະໜາດໃດກໍໄດ້ເນາະ. ມີແຕ່ສອງຢ່າງແລ້ວວ່າ ຄິດໃນໃຈ ໄປລ່າໝູນີ້ ມີແຕ່ເສືອນີ້ແຫຼະ ຄິດ ມີແຕ່ເສືອກັບຊິງແຫຼະ. ອອກເລກຊິງແທ້ມື້ນັ້ນ. ດີຄືກັນໄດ໋ ຄັນວ່າໃສ່ກໍຖືວ່າເຮັງຄືກັນມື້ນັ້ນ. ໂດຍ ໂດຍ ພີ່ນ້ອງ ຢ່າແລ້ວ ມັນ ໂດຍ ເລກມັນບໍ່ມີໄປທາງດອກເນາະ. ແມ່ນ ເອົາໄປຕາມກັບເລກນີ້ມັນ ໂອ້ຍ ພໍຊິລວຍຍ້ອນດອກ. ແມ່ນ ດຶງໄປດຶງກັນໄປກັນມາຢູ່. ໂດຍ ກັບອັນໝູ່ບ້ານເຈົ້າເວົ້າກັບສາວຈັນມື້ນັ້ນ ເຈົ້າວ່າຊິອັນ ມີຄົນອັນນັ້ນຫຼາຍຢູ່ໃສ? ເຈົ້າວ່າຢູ່ທາງຫຼັງບ້ານຫຍັງ ເຈົ້າວ່າ ນ້ຳໄມ້ຕອນນີ້? ໂດຍ ໄກບໍ່? ຢູ່ບ້ານສະທວບແລ້ວ ບ້ານຫຍັງ? ບ້ານສະທວບ ບ້ານຜູ້ບ່າວຕຽງໄປເດ້. ບ່າວຕຽງເຄີຍໄປບໍ່? ເຄີຍ ບ່າວຕຽງໄປກັບໃຜນໍ ໃນບ້ານແກ້ງແປ້ນີ້ບໍ່? ໂອ້ ມັນໄກຊິບໍ່ ສາຟັງວ່າ. ໂດຍ ເຂົ້າທາງເດີ່ນຈີນນີ້ ລາວອອກທາງນັ້ນເລີຍບໍ່? ທາງບ້ານພລ່ອງເລີຍຊຸດນັ້ນ. ບ້ານສະທວບ ບ້ານສະຕານ. ຢູ່ນັ້ນແຫຼະ ໄປຫາແຄບ. ໄປທາງໃດ ຄັນວ່າໄປ? ໄປທາງເດີ່ນຈີນ ມີຫຼາຍທາງ. ຫຼາຍ ໄກບໍ່ ສົມມຸດເຂົ້າໄປນີ້? ກໍບໍ່ໄດ້ໄກ ຄັນວ່າເຄີຍໄປ. ບໍ່ໄດ້ໄກປານໃດ. ແຕ່ພູເດ້. ຮະ? ພູ ພູມັນບໍ່ໄດ້ຍາກ ທາງພໍໄປຢູ່. ບ້ານສະຕວບແມ່ນບໍ່? ໂດຍ ໂດຍ ຄັນໄປນຳກັນຢູ່ກັບບ່າວຕຽງກັນນະ ຄັນວ່າມັນຊິແມ່ນບ້ານດຽວກັນໄດ໋. ແມ່ນແລ້ວ ຢ້ານບ່າວລີກໍໄປບໍ່? ຄືວ່າກັບເບິ່ງຢູ່ໂທລະສັບອັນນະ ນ້ອງສາວ ຄືວ່າໂດຣນແນ່ບໍ່ ເຂົາຫຼິ້ນ. ໂອ້ ຫຼິ້ນໂດຣນ ອັນນັ້ນບໍ່ ບ້ານນັ້ນບໍ່? ແມ່ນແຫຼະ. ໂອ້ ໄກເຕີບໄດ໋ບ້ານໂຕນັ້ນ. ແມ່ນ. ໂອ້ ເຂົ້າໄປໃນພຸ້ນ. ແລ້ວມີຫຼາຍບ້ານຢູ່. ມັນມີຫຼາຍບ້ານ ເຂົ້າໄປຊອກເຊັກ. ບໍ່ ອ້າຍນຶກວ່າມັນຢູ່ແຖວໃກ້ໆ ແຖວຫຼັງໆນີ້ນະ. ໂອ້ ມີ ແຕ່ວ່າອ້າຍຊິໃຫ້ເຈົ້າພາໄປແຈກເຄື່ອງແດ່ ວ່າມັນໄກລະຢ່າແລ້ວ ມັນໄກໂພດ. ອອກຈາກບ້ານນີ້ກໍມີແຕ່ເດີ່ນຈີນເລີຍນະ. ມີແຕ່ສວນເພິ່ນ ມີແຕ່ສວນມັນ. ໂອເຄ ໂອເຄ ເດີ່ນຈີນນັ້ນ ໄປນຳກັນແລ້ວຕອນນັ້ນຫັ້ນນະ ອັນຕອນບິນໂດຣນຕົກປານັ້ນ. ໂດຍ ໄປນຳກັນ. ໂອ້ ໄກເຕີບຢູ່ນະພີ່ນ້ອງ. ໂດຍ ໂອ້ ກໍເປັນໃນພຸ້ນນະ. ໂອເຄ ໂອເຄ ນຶກວ່າຢູ່ໃກ້ໆນີ້ຊະດອກ. ໄກໆ ພີ່ນ້ອງເອີຍເນາະ. ບໍ່ໄກດອກ. ໄກໆເຕີບຢູ່. ໂອເຄ ໄປ ມີແຕ່ອ້າຍໄປປະກໍໄດ້ຊະເດີ ບັດນີ້ເດີຫຼ້າເດີ. ເດີອ້າຍເດີ. ເກັບໝາກລະມຸດເພິ່ນວ່າໃຫ້ປູແມ່ນໃຫ້. ໝາກລະມຸດສຸກບໍ່ນະ? ສຸກ. ໂອ້ ຄັກແລ້ວພີ່ນ້ອງເອີຍເນາະ. ແມ່ນລະມຸດບ້ານເຮົາໄດ໋ນີ້ນະ. ຂອບໃຈບ່າວລີເດີ. ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆ ບໍ່ເປັນຫຍັງພີ່ນ້ອງເອີຍ. ມັນລະມຸດ ຕົວສຸກຕົວບໍ່ບໍ່? ແມ່ນ. ໂດຍ. ຢ່າແລ້ວ ມື້ໜ້າກໍໄດ້ ມື້ໜ້າມາຈັ່ງເອົາໃຫ້ກໍໄດ້. ຢ້ານໝົດກ່ອນ ຢ້ານໝົດກ່ອນບໍ່? ພີ່ນ້ອງເອີຍ ຫວານບໍ່? ຫວານບໍ່ນາງ? ຈັກແຫຼະວ່າ. ເຈົ້າບໍ່ໄດ້ກິນບໍ່ຊະ? ເຈົ້າບໍ່ໄດ້ກິນບໍ່ຊະ? ບ່າວບຸນກິນວ່າຫວານ. ພີ່ນ້ອງ. ສ່ວນຫຼາຍມັນຢາກຫ່ຽວແດດແດ່. ມັນເລີຍບໍ່ແຊບເນາະ ມັນຮ້ອນເດ້. ມັນຮ້ອນອີ່ຫຼີ. ມັນບໍ່ແມ່ນສຸກທຳມະຊາດ. ແມ່ນ ພີ່ນ້ອງເອີຍ. ມັນບໍ່ແມ່ນສຸກທຳມະຊາດ. ຄັນສຸກທຳມະຊາດແບບໃດກໍຫວານ. ໂອເຄ ມາຊະ ໄປປະກ່ອນ ຢູ່ດີມີແຮງເດີ. ສະບາຍດີ. ຂອບໃຈ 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 ຂອບໃຈ. ມາໃໝ່ໃຫ້ອ້າຍກ່ອນມາ. ໄປມາຫາສູ່ໃຫ້ຢູ່ດີມີແຮງໃຫ້. ໂດຍ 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 ໂດຍ. ມື້ນັ້ນ ມື້ອື່ນ ມື້ຮືເຈົ້າຢູ່ເຮືອນເນາະ? ໂດຍ. ໂອເຄ ເບິ່ງ ເບິ່ງ ຄັນນັ້ນແຫຼະ ອ້າຍຊິມາສູ່ ເພິ່ນວ່າໄດ້ມາສູ່ໄປແຈກເຄື່ອງແຖວໃກ້ໆນີ້ແຫຼະ. ໂດຍ. ໄປແຈກເຄື່ອງນຳ ມີເສື້ອຜ້າມືສອງ. ຄັນວ່າໄດ້ມາດອກວ່າ ຟັງເບິ່ງ. ບໍ່ເປັນຫຍັງ. ຂອບໃຈ ຂອບໃຈ. ໃຫ້ກິນເຂົ້າກິນນ້ຳກ່ອນ. ກິນ ຫາກະກິນມານີ້ນະ ກິນມາກິນນີ້. ກິນຢູ່ບ້ານດົງ. ຮະ? ຕັກນ້ຳບໍ່? ໂອເຄ. ໄປ ພີ່ນ້ອງ ບ່າວລີຂໍໂຕເດີນທາງກ່ອນບາດທີນີ້ເນາະ. ມີແຕ່ເອົາເງິນມາມອບໃຫ້ນາງປູນາເພິ່ນ 1 ລ້ານກີບ ພີ່ນ້ອງເນາະ ມາໄວ້ໃຫ້ເພິ່ນຊື້ເສື່ອຂັດມັນໄວ້ປູເຮືອນນ້ອງເພິ່ນຕາມພື້ນ ໄວ້ນັ່ງຫັ້ນແຫຼະ ແມ່ ເວລາແຂກຄົນມາມັນກໍຈັ່ງໄດ້ເໝືອນສະອາດສະອ້ານແດ່. ເອົາ ສຳລັບຄລິບນີ້ ບ່າວລີເອງຂໍບຸນຂອບຄຸນຫຼາຍໆ ທັງແມ່ໃຈດີເນາະ ເພິ່ນບໍ່ໃຫ້ອອກຊື່ອອກສຽງວ່າຊັ້ນ ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ສຸຂະພາບເຂັ້ມແຂງ ຢູ່ດີມີແຮງ ເປັນຮົ່ມເປັນເງົາ ເບິ່ງລູກເບິ່ງຫຼານ ເບິ່ງຜູ້ທຸກຜູ້ຍາກຕໍ່ໄປເດີ ສາທຸ. ສຳລັບຄລິບນີ້ ບ່າວລີໄປກ່ອນເນາະ ຢູ່ດີມີແຮງ ໂຊກໝານ ລ່ຳລວຍ ພີ່ນ້ອງ ບາຍບາຍ ເຈີກັນເນາະ ໂດຍໆ.